ເຄ ສະບາຍດີບັນດາເພື່ອນໆ ຢູ່ໃນວິດີໂອນີ້ ເຮົາຈະນຳສະເໜີກ່ຽວກັບການນຳໃຊ້ໂມດູນ Visitor Counter ກໍຄືຕົວນັບສະຖິຕິຜູ້ເຂົ້າເບິ່ງເວັບໄຊນະ. ກ່ອນອື່ນເຮົາໄປທຳການຕິດຕັ້ງ ກໍຄືເຂົ້າໄປທີ່ Extension ໃນເລື່ອງ Extension Manager ໃຫ້ເລືອກເອົາໄຟລ໌ຕິດຕັ້ງ. ຢູ່ໃນກໍລະນີນີ້ແມ່ນເຮົາໄດ້ດາວໂຫຼດມາໄວ້ຢູ່ໃນເຄື່ອງ ກໍຄືຈະໃຊ້ໃນເວີຊັນ 3.4. ຄລິກໃສ່ແລ້ວ Upload and Install ລໍຖ້າຈົນກວ່າລະບົບຈະທຳການຕິດຕັ້ງ. ໂອເຄ ໃນເວລາທີ່ຕິດຕັ້ງສຳເລັດແລ້ວເນາະ ໄປທຳການເປີດ ແລະ ຕັ້ງຄ່າການໃຊ້ງານໃຫ້ກັບໂມດູນ. ຄລິກໃສ່ໂມດູນທີ່ເຮົາຕິດຕັ້ງເມື່ອກີ້ນີ້. ຢູ່ໃນແຖບຂອງ Position ເລືອກຕຳແໜ່ງທີ່ຈະໃຫ້ໄປສະແດງຜົນຢູ່ໃນໜ້າເວັບ. ໃນທີ່ນີ້ຈະຂໍເອົາມາວາງໄວ້ຢູ່ໃນ Position 7 ເນາະ. ໂອເຄ ເລືອກຢູ່ໃນຕຳແໜ່ງຂອງ Position 7. ສັງເກດເລື່ອນຫາ. ໂອເຄ ຢູ່ໃນແຖບຂອງ Public ເນາະ ເລືອກເປັນ Public. ຕໍ່ມາຢູ່ໃນເລື່ອງລຸ່ມເນາະ ຢູ່ໃນໂມດູນ Assessment ເລືອກເປັນເພຈທີ່ເຮົາຕ້ອງການ ກໍຄືໃນນີ້ແມ່ນເຮົາຈະກຳນົດໄວ້ຢູ່ໃນ Home ເມນູ ກໍຄືເມນູທຳອິດເນາະ. ຈາກນັ້ນຢູ່ໃນເບື້ອງຂວາມືຂອງໂມດູນ ແມ່ນໃຫ້ໄປທຳການກຳນົດ. ໃນກໍລະນີນີ້ເຮົາສາມາດຕັ້ງຄ່າເປັນພາສາລາວໄດ້ເນາະ. Today ອາດຈະເປັນ ປ່ຽນພາສາລາວ ວັນນີ້ເນາະ. ໂອເຄ ລັກສະນະນີ້ເປັນຕົ້ນ. Yesterday ມື້ວານນີ້. ອາທິດນີ້. ແຕ່ຖ້າໃຜບໍ່ຕ້ອງການປ່ຽນເປັນພາສາລາວ ກໍຄືປະໃຫ້ເປັນພາສາອັງກິດເນາະ ກໍບໍ່ມີບັນຫາຫຍັງ. ອາທິດທີ່ຜ່ານມາ. ສຳລັບ this month ແມ່ນເດືອນນີ້ ເດືອນຜ່ານມາ ທັງໝົດ. ໂອເຄ ຢູ່ໃນແຖບຂອງ Horizontal ແມ່ນເຮົາກຳນົດເປັນ Yes ເນາະ. ໃນແຖບຂອງ Filter ປະໄວ້ຄ່າເດີມ. ໂອເຄ ລອງເຊບ ແລ້ວໄປເບິ່ງຜົນງານຢູ່ໃນໜ້າເວັບໄຊຂອງເຮົາ. ລໍຖ້າ. ໂອເຄ ສຳເລັດ. ໄປເບິ່ງຜົນງານດ້ານໜ້າເວັບ. ໂອເຄ ຕົວນີ້ເປັນ Visitor Counter ກໍຄືຕົວນັບສະຖິຕິຜູ້ເຂົ້າເບິ່ງເວັບໄຊ. ແຕ່ຢູ່ໃນໂມດູນດັ່ງກ່າວ ເຮົາຈະສັງເກດເຫັນເສັ້ນຂອບເນາະ. ເຮົາສາມາດກຳນົດ ຫຼືວ່າທຳການປ່ຽນບັນດາເສັ້ນຂອບໃຫ້ກັບຕົວ Visitor ນີ້ໄດ້ເນາະ. ສັງເກດເຫັນຢູ່ທີ່ໂມດູນ Background ເນາະ ບໍ່ໃຫ້ໃສ່ Border ກໍຄືເຮົາຄລິກ None. ຈາກນັ້ນ ໂອເຄ ລອງປ່ຽນຊື່ຕົວນີ້ອອກ ເອົາພຽງຕັ້ງແຕ່ Visitor Counter. ສາມາດກຳນົດເປັນພາສາລາວໄດ້ ສຳລັບຫົວຂໍ້ຂອງໂມດູນເນາະ ແຕ່ວ່າໃນທີ່ນີ້ເຮົາຈະຂໍອະນຸຍາດຕັ້ງເປັນພາສາອັງກິດໄປເລີຍ. ຣີເຟຣຊເບື້ອງໜ້າເວັບໄຊ ຈະສັງເກດເຫັນເສັ້ນຂອບດັ່ງກ່າວຫາຍໄປເນາະ ຍັງເຫຼືອພຽງຕັ້ງແຕ່ຕົວນັບ ແລ້ວກະຈຳນວນເນາະ. ສຳລັບໂມດູນດັ່ງກ່າວນີ້ ຈະມີຜົນກໍຕໍ່ເມື່ອວ່າໃນເວລາທີ່ຜູ້ເຂົ້າມາຢ້ຽມຊົມ ຫຼືວ່າເຂົ້າມາເບິ່ງເວັບໄຊຂອງເຮົາ ຈະນັບສະຖິຕິໄປຕາມແຕ່ລະວັນ ວ່າມີຜູ້ເຂົ້າຊົມ ຫຼືວ່າ ມີຄວາມສົນໃຈພຽງໃດເນາະ. ຕົວນີ້ມັນຈະນັບຂຶ້ນໄປ ອີງຕາມຈຳນວນຜູ້ເຂົ້າເບິ່ງເວັບໄຊຂອງເຮົາ. ໂອເຄເນາະ, ສຳລັບການຕັ້ງຄ່າການຕິດຕັ້ງເນາະ ໂມດູນ Visitor Counter ແລະ ຕັ້ງຄ່າການໃຊ້ງານຢູ່ໃນໜ້າເວັບ ກໍສຳເລັດພຽງສ່ຳນີ້ເນາະ ຫຼືວ່າຄ່າອື່ນໆ ບັນດາທ່ານ ຫຼືວ່າເພື່ອນໆ ສາມາດໄປກຳນົດ ແລະ ຕັ້ງຄ່າຕາມຄວາມຕ້ອງການໄດ້ ຢູ່ໃນເບື້ອງຫຼັງຂອງໂມດູນເນາະ.